ຄົນລາວມາເຮັດງານຢູ່ປະເທດໄທ ເພື່ອຫວັງວ່າສັກມື້ໜຶ່ງຊີວິດຊິດີຂຶ້ນ. ສະບາຍດີທຸກຄົນ, ມື້ນີ້ມາພົບກັບອຸ່ນອີກແລ້ວ. ມື້ນີ້ກໍບໍ່ມີຫຍັງຫຼາຍ, ມື້ນີ້ອຸ່ນຊິໄດ້ມາຖ່າຍຮູບປາ, ມາເຮັດວິດີໂອກ່ຽວກັບປາໃຫ້ທຸກຄົນໄດ້ເບິ່ງເດີ້. ເພາະວ່າຢູ່ຮ້ານທີ່ອຸ່ນເຮັດງານນີ້ ເມນູຫຼັກໆກໍແມ່ນເມນູປາເດ້ທຸກຄົນເອີຍ, ເປັນເຂົ້າຕົ້ມປາ, ເປັນຊາຊິມິປາໄທ. ປາອຸ່ນກໍບໍ່ຄ່ອຍໄດ້ຖ່າຍລົງຫຼາຍປານໃດ, ມື້ນີ້ກໍເລີຍວ່າຢາກມາຖ່າຍໃຫ້ທຸກຄົນໄດ້ເບິ່ງວ່າປາແຕ່ລະຢ່າງທີ່ເຂົ້າມາຮ້ານນະ ມີປາອີ່ຫຍັງແດ່. ປາໄທເອງກໍບໍ່ໄດ້ຖືກເດ້ທຸກຄົນ, ເຊິ່ງວ່າປາໂຕໜຶ່ງນີ້ ບາງທີອຸ່ນເຮັດງານຕັ້ງຫຼາຍມື້ເປັນທິດຈັ່ງໄດ້ກິນປາໂຕໜຶ່ງ. ປາໂຕແດງໆທີ່ທຸກຄົນເຫັນຢູ່ນີ້ ໂຕແດງໆລາຍຈຸດນີ້ ທຸກຄົນຮູ້ບໍ່ວ່າກິໂລລະເທົ່າໃດ? ປາໂຕດຽວ 1 ໂລ ເທົ່າກັບອຸ່ນເຮັດງານ 2 ວັນຈັ່ງໄດ້ກິນປາໂຕໜຶ່ງເດ້ທຸກຄົນ, ຄວາມວ່າແພງ. ປາກຸດສະຫຼາດ ຖ້າເປັນປາເປັນກໍແມ່ນເກືອບໂລໜຶ່ງເກືອບ 1800 ເກືອບ 2000 ພຸ້ນ. ອຸ່ນເຮັດງານຢູ່ນີ້ ອຸ່ນກໍບໍ່ມີປັນຍາໄປກິນດອກທຸກຄົນ, ມັນແພງ, ກໍໄດ້ແຕ່ເຮັດໃຫ້ລູກຄ້ານີ້ແຫຼະກິນ, ຜູ້ເພິ່ນມີເງິນເນາະ, ຜູ້ເພິ່ນມີກຳລັງຊັບໃນການຊື້ກິນ. ອຸ່ນເອງກໍມີແຕ່ກຳລັງຍົກປາ ຍໍປາ ແລ່ປາໃຫ້ລູກຄ້າແຫຼະທຸກຄົນ, ບໍ່ກ້າກິນ ມັນແພງໂພດ. ອຸ່ນກໍຊິໄດ້ກິນແຕ່ປາຊິວ ປາແດກຫັ້ນແຫຼະທຸກຄົນ, ມັນພໍໄດ້ກິນແດ່, ຕຳແຈ່ວກໍແຊບ.